ກົບຂ້າງວັງ. ມັນໄປການເນາະ ສ່ຽວ ສ່ຽວຜູ້ຊາຍກໍບໍ່ມາ. ບໍ່ ໂອ້ ບັກກອງຮອດຜົວພຸ້ນໂຕນີ້ ບໍ່ແມ່ນທຳມະດາເດ້ນີ້. ບໍ່ ຜົວບໍ່ໄດ້ບັກເລີຍເນາະ. ເກັ່ງ ເກັ່ງເດ້ລາວເດີ ແຕ່ວ່າ ອໍ ໂຕ ເຮີ ໂຕ ພິລຶກອີ່ຫຼີເພິ່ນບັກນີ້ ຄັນຜູ້ຍິງໄດ໋ນີ້ ທ່ານຜູ້ຊົມເອີຍ ຜົວບັກບໍ່ໄດ້ ເມຍເຮັດລຽບຮ້ອຍ ເຫັນບໍ່ນີ້ ອັນນີ້ພັນຢູ່ໂປກໆຢູ່ພຸ້ນ. ອໍ ໂຕ ເກັ່ງຫຼາຍ ເກັ່ງຫຼາຍ. ບໍ່ ຂີ້ໄລ່ ຂີ້ໄລ່ກໍມີຂວານແຄ່ນັ້ນເນາະ ອັນນີ້ພ້າປ້ອງໆ. ສະບາຍດີເໝິດທຸກຄົນ ເໝິດທຸກທ່ານເນາະ ທັງພາຍໃນ ແລະ ທາງນອກ. ມື້ນີ້ມານາ ມື້ນີ້ມາຫາຂອງກິນ ຊິໄດ້ຫຍັງໄປເບິ່ງນຳກັນພີ່ນ້ອງ. ມານາມາຫາແນວກິນ ຫາໜໍ່ໄມ້ ຫາກົບຂຽດ. ຄືນນີ້ຝົນຕົກໝົດຄືນ ຈັກຊິມີຫຍັງມື້ນີ້ ໄປຫາຕຶກແຫເລັກໆນ້ອຍໆ ກັບຫາໜໍ່ມາ ຫາໜໍ່ໄມ້ ຫົວໄຮ່ປາຍນານີ້ແຫຼະ ນາໂຄກ. ໄປເບິ່ງນຳກັນພີ່ນ້ອງເຮົາ. ກົບຂ້າງວັງ. ມາຫາກິນມື້ນີ້ ຫຼັງຈາກເອົາຕະກ້າແລ້ວ ຝົນຕົກຄືນນີ້ມາຫາກິນ. ກາງຄືນບໍ່ໄດ້ການ ລະມາຂວ້າງເບິ່ງ ບາງເທື່ອມັນຄ້າງວັງ ກົບຂຽດກໍໄດ້. ໄປເບິ່ງນຳກັນວ່າຊິໄດ້ຫຍັງເນາະ. ໃຫ້ແມ່ບ້ານຫາໜໍ່ໄມ້ ໃຫ້ເພິ່ນສັບໜໍ່ໄມ້. ສະນີ້ສະເຜື່ອນຢູ່ ມັນຫາກເລິກ ຢ້ານໜາມເດີ ມີແຕ່ໜາມ. ກົບຊະບໍ່ເວົ້າເລີຍ ຮ້ອງສະໜັ່ນຢູ່ລະຄືນນີ້ ຕາມເບິ່ງນະ ສຽງກົບ. ໂອ້ ອັນນັ້ນກໍເຂົາເກັບຫອຍພຸ້ນ ເຂົາຫາເກັບຫອຍເດ້. ອັນເດ້ ເຈີແລ້ວພີ່ນ້ອງ ເຈີໜໍ່ໄມ້ແລ້ວ ເຈີໜໍ່ໄມ້ແລ້ວ ນີ້ ນັ້ນ ໜໍ່ໄມ້ຂາວຊ້ຳບາດນີ້. ກົບກໍໄດ້ໂຕດຽວ ໜໍ່ໄມ້ໄດ້ສີ່ຫ້າໜໍ່ລະ. ໜໍ່ໄມ້ສະເພາະໄດ້ກິນຢູ່ເດ້. ບ້ານນອກບໍ່ໄດ້ຊື້ດອກ ໜໍ່ໄມ້ໜໍ່ມັນ ພໍໄດ້ກິນ ແຈໄຮ່ແຈນາ. ເຂົາເກັບຫອຍຄືຊິໄດ້ເນາະ ໂອ້ ນ້ອຍໆນະເກັບຫອຍ. ທົ່ງນີ້ກໍຖືວ່າຖືກໂຄງການແລ້ວເດ້ນີ້ ເອົາເງິນໂຄງການແລ້ວນີ້ ແຕ່ວ່າເພິ່ນກໍຍັງໃຫ້ເຮັດກິນຢູ່ເດ້ ຂອງນາທົ່ງນີ້ ມີແຕ່ຖືກໂຄງການເນາະ ໂຄງການລາວ. ມັນໄປການເນາະ ສ່ຽວ ສ່ຽວຜູ້ຊາຍກໍບໍ່ມາ. ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ຂີ້ ບໍ່ແມ່ນໜໍ່ໄມ້ໄຜ່ກະສະດອກ ໜໍ່ໄມ້ໄຜ່ຂີ້. ຝົນຕົກແລ້ວພໍໄດ້ກິນບ້ານເຮົາເນາະ. ຜູ້ ກໍໜໍ່ໄມ້ຫຼາຍພຸ້ນ ແຄມຫ້ວຍແຮ່ງຫຼາຍຮະ. ອັນນີ້ກໍມີຕັ້ງແຕ່ແກ່ນກໍໜໍ່ໄມ້ນີ້ ປ່າໜໍ່ໄມ້ນີ້ ເຫັນບໍ່? ກໍນີ້ກ່ອນ ກໍນີ້ທາງໜ້ານີ້. ໂອ້ຍ ກົບກໍໄດ້ຕົວດຽວ. ເອີ ມັນຜາຍໄດ້ ເຂົ້າມັນຢຽບ. ມາໜໍ່ໄມ້ນີ້ແຫຼະ ວ່າຈະມາອັນ ເອົາອັນໄມ້ໄປລວມເມືອເຮັດອັນສອດປະຕູນີ້ນະ. ເອີ ເອົາແຫຼະ ບໍ່ເຫັນຄົນລະບໍ່ໄດ້ລະວ່າ ເວົ້າຢູ່. ແມ່ນຫຍັງເຮັດຮົ້ວບໍ່? ໂອ້ ໃຊ້ລາຍການກົບໄດ້ຫຼາຍບໍ່ຄືນນີ້? ໄດ້ຈັກໂລ? ຂວ້າງແຫເອົາບໍ່? ໂອ້ ແຕ່ເກົ່າກໍໜ້າທົ່ງນີ້ແຫຼະ ກົບຫຼາຍເຂົາວ່າ. ໄປໃສກໍບາຍເນາະ ເຮັດຮົ້ວເນາະ. ເອີ ເຮັດຮົ້ວ. ອໍ ຊິເຮັດອັນຫຼັກໄຂ່ແດດນີ້ບໍ່ນີ້? ເອີ ເອີ ອໍ ມັນໄມ້ປ່າລະໄມ້ໝົດ ກໍຈະໄຜ່ນີ້ເນາະ. ກໍຈະໄຜ່ບໍ່ເປັນເອົາເລີຍນະ ເບິ່ງດູນີ້. ອໍ ແຕ່ເຮັດຮົ້ວນີ້ ເຮັດຮົ້ວແດດ. ແມ່ນຫຍັງຄືເຂົ້າປີນີ້ຜາຍເອົາໝົດບໍ່? ຄືວ່າເຫັນຜາຍເອົາ. ບໍ່ນະ ດຳຢູ່ຊະ ສ່ວນນັ້ນເລີຍຊະ. ດຳຕົວນັ້ນລະຜາຍຕົວນີ້. ເຄແລ້ວລະເນາະ. ໂອ້ ເຮັດຮົ້ວແລ້ວ ແລ້ວກໍສະບາຍແລ້ວເນາະ. ເອີ ເບິ່ງດີກວ່າ ມັນໄໝ້ເບິດເລີຍ. ໂອ້ ເຂົາຈູດປ່າຈູດດົງນະ. ຮົ້ວບໍ່ມີຈັກຫຼັກເລີຍ ໄດ້ເຮັດໄໝ້ເບິດ. ສະອອນມາຈາກໄຜ່ເພິ່ນນີ້ ມີແຕ່ໄມ້ລຳ ອັນນັ້ນມັນຫັກໄຟໄໝ້ໝົດພີ່ນ້ອງ. ປາດເຕີ ບໍ່ແມ່ນງ່າຍ. ເຂົາຈູດມັນ 10 ປາຍກໍເລີຍ. ບໍ່ ໂອ້ ບັກກອງຮອດຜົວພຸ້ນໂຕນີ້. ບໍ່ແມ່ນທຳມະດາເດ້ນີ້. ບໍ່ ຜົວບໍ່ໄດ້ບັກເລີຍເນາະ. ເກັ່ງ ເກັ່ງເດ້ລາວເດີ. ແຕ່ວ່າ ອໍ ໂຕ ຮະ ໂຕ ພິລຶກອີ່ຫຼີເພິ່ນບັກນີ້. ຂັ້ນຜູ້ຍິງໄດ໋ນີ້ ທ່ານຜູ້ຊົມເອີຍ. ຜົວບັກບໍ່ໄດ້ ເມຍເຮັດລຽບຮ້ອຍ ເຫັນບໍ່ນີ້? ອັນນີ້ພັນຢູ່ໂປກໆຢູ່ພຸ້ນ. ປາດເຕີ ເກັ່ງຫຼາຍ ເກັ່ງຫຼາຍ. ບໍ່ ຂີ້ຮ້າຍ ຂີ້ຮ້າຍກໍມີຂວານແຄ່ນັ້ນເນາະ. ອັນນີ້ພ້າປ້ອງໆ. ຈັ່ງນັ້ນກໍຂາດແລ້ວ. ມີແຕ່ຊິ ຊິ ຊິ ມີແຕ່ຊິ. ຂ້ອຍເບິ່ງລົດຊະຄືຈື່ລົດພວກເພິ່ນແລ້ວວ່າ. ເອົາເຮັດເທື່ອດຽວກໍແລ້ວເລີຍແຫຼະ. ອັນບັດແລ້ວຕົກແລງເຮົາກໍບໍ່ໄດ້ອັນນັ້ນ. ຢ່າເຂົາຈູດ ຢ່າແຕ່ເຂົາຈູດສວນຢາງມາອີກຫັ້ນແຫຼະ. ຈູດສາມເທື່ອ ຄັນຖຽງເຂົາຍັງໄໝ້. ໄໝ້ໝົດນະ. ຖຽງເຂົາຍັງຈູດ ເຮັດໄດ້. ອັນສວນຢາງເຂົາກໍຍັງເຫຼືອບ. ເອົາ ບໍ່ໄດ້ເລືອກ ໄດ້ເອົາລຳນ້ອຍນີ້ແຫຼະ. ເອົາຕົວແບກໄດ້. ລຳໃຫຍ່ມັນໜັກ. ຂະໜາດເຮົາວ່ານີ້ ລຸກຈົນ 6 ໂມງຈະລຸກເຊົ້ານີ້ ເຮັດນັກຕະກ້າສອງຕານະ. ລາວກໍຈົນຈະຕາຍ ທັງໄກ່ທັງຄາດຜູ້ດຽວລາວ. ເປັນຫຍັງ? ອັນນີ້ ໄມ້ດີດຫູດັງ ໄມ້ດີດຫູດັງ. ອ່ານໄວໆແນ່ ໃຊ້ໃບຍາຂີ້ຢູ່ວັນນີ້ ຫູດປະ. ໄປເລາະ ເລາະເບິ່ງກໍໜໍ່ໄມ້ເພິ່ນກ່ອນ. ກໍໜໍ່ໄມ້ຢູ່ແດນເພິ່ນນີ້ຕັ້ງຫຼາຍ ພີ່ນ້ອງ. ລຳໜຶ່ງ 20 ພັນໄດ໋ນີ້ ໄມ້ໄຜ່ລາວ 20 ພັນກີບ. ຄິດໄລ່ເປັນເງິນໄທກໍ 40 ບາດ 20 ພັນ. ໄລ່ເປັນເງິນໂດລາລະ ບໍ່ແປງກໍບໍ່ຮູ້ເນາະ ບໍ່ເຄີຍໃຊ້. ປໍໂທ້ ຫຼາຍອີ່ຫຼີກໍມີໄມ້ຜາບ້ານເພິ່ນນະ. ຂາຍແຕ່ໄມ້ນີ້ກໍພໍແຮງແລ້ວ. ຕັດໄມ້ອັນນີ້ມາເຮັດປະຕູສອດ ໄມ້ສຽງໄຜ່ຕົວມັນໃໝ່ນີ້ ງົວເຂົ້າເຮືອນເຂົ້າບ້ານ. ບໍ່ທັນໄດ້ເອົາບໍ່ເງິນໂຄງການໂຄງຫຍັງຫະ? ເຂົາບໍ່ໃຫ້ບໍ່? ບໍ່ໃຫ້ ບໍ່ເອົາແນວໃດ ເຂົາແນວໃດກໍເປັນຂອງເຂົາລະ. ໂອ້ ບັດເອົາສຸດທ້າຍລະ ຕົ້ນໝາກຫຼ້າໝາກແຕງຊ້າງໜ່ວຍປາຍແລ້ວ. ອີ່ຫຼີໃດ ຄັກແນ່ນອນລະ. ມື້ໃດເຮົາວ່າງເຮົາກໍມາຕັດຊ້ອນໄປອີກ ມື້ໃດເຮົາວ່າງເຮົາກໍມາຕັດຊ້ອນໄປອີກ ໄປແບບນີ້ແຫຼະ. ມາຫາໜໍ່ໄມ້ບໍ່ໄດ້ ພໍແລ້ວ ພໍແລ້ວ ແກງຫັ້ນ. ສຽງກູກໍວ່ານຳ ມື້ວານນີ້ກູກໍແກງໃສ່ກະຕັ້ນ ວານນີ້ກະ ນີ້ເດ້ ເອີຍ ສອງລຳນີ້ກະຕາຍ ຕາຍແລ້ວບໍ່ ມັນຫາແນວໂຕມັນເບົາ ເບິ່ງແຫຼມແຂນໄຂ້ເບິດ ສັກລະຫົວວານນີ້ 200 ຫຼັກ ສັກ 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 ແລ້ວກະເອົາຫຼັກໂຄນສັກ ແລ້ວກະເອົາຫຼັກນ້ອຍມາສັກ ແບບນີ້ນະ ຄືແດດກໍຊິຕາຍ ອີກສອງງ່າຍຕັດ ເອົາໄວ້ໃນໄຂ່. ຄລິບນີ້ ວິດີໂອນີ້ກໍຊິໄດ້ກັບບ້ານທ່ານຜູ້ຊົມ ຄລິບໜ້າຄລິບໃນຊິໄດ້ໄປຖ່າຍໃຫ້ເບິ່ງໃໝ່ເດີ. ຝາກເຂົ້າໄປເປັນກຳລັງໃຈແດ່ ພໍໄດ້ເຮັດຄລິບຕໍ່ໄປ. ມານາໂຄກ ພໍດີພໍ່ເພິ່ນເຮັດຮົ້ວຕະກ້າ ເຮັດຮົ້ວບ້ານເນາະ. ມື້ນີ້ມາຫາກິນ ມື້ນີ້ໄດ້ກົບກໍບໍ່ຫຼາຍ ແລ້ວເລີຍເອົາໜໍ່ໄມ້ຫັ້ນ. ໄປກ່ອນພີ່ນ້ອງ.